ສະບາຍດີ, ມື້ນີ້ຈະພາທ່ານມາຕັດຕໍ່ຮູບພາບເນາະ ໂດຍໃຊ້ໂປຣແກຣມ Adobe Photoshop. ແຕ່ກ່ອນອື່ນຈະເຂົ້າໄປຕັດ, ເຮົາມາສັງເກດເບິ່ງຮູບທັງສອງແຜ່ນນີ້ເນາະ. ຕົວນີ້ແມ່ນຫຼັງຈາກທີ່ເຮົາຕັດແລ້ວ, ຕົວນີ້ເປັນຮູບພາບຕົ້ນສະບັບຕົວນີ້. ໂດຍເຮົາຈະຕັດຮູບເດັກນ້ອຍຜູ້ນີ້ມາໃສ່ອົງມືຂອງພາບຕົວນີ້ເນາະ. ກໍເປັນອີກວິທີໜຶ່ງທີ່ຕັດງ່າຍ, ແຕ່ບັນຫາກໍຄື ຖ້າເອົາມາແລ້ວຮູບຈະມາທັບນິ້ວໂປ້ຕົວນີ້ເນາະ, ແລ້ວເຮົາຈະໄປແກ້ຈຸດນີ້, ເຮົາໄປເບິ່ງນຳກັນເນາະ. ເຮົາກໍເປີດຮູບເຂົ້າມານີ້ເນາະ, ເອົາສອງຮູບນີ້. ນີ້ເຮົາຈະຕັດຮູບເດັກນ້ອຍຜູ້ນີ້ໄປໃສ່ອົງມືຂອງພາບຕົວນີ້. ໂດຍການຕັດເຮົາກໍຈະໃຊ້ເຄື່ອງມື Pen Tool ເນາະ, ນີ້ Pen Tool ແລ້ວກໍມາຕັດເນາະ, ຕັດອ້ອມເອົາ. ກົດເມົາສ໌ຄ້າງໄວ້ ແລ້ວກໍດັດເສັ້ນໃຫ້ໂຄ້ງໄປຕາມຮູບນະ. ຄືເຄື່ອງມື Pen Tool ນີ້ສາມາດດັດຈຸດໂຄ້ງໄດ້ເນາະ, ແບບນີ້ ກົດເມົາສ໌ຄ້າງໄວ້ເນາະ. ແບບນີ້ ດັດໃຫ້ໂຄ້ງຕາມຕ້ອງການ ແລ້ວກໍວາງ ແລ້ວກໍມາຄລິກຕໍ່. ເຮັດແບບນີ້ໄປເລື້ອຍໆ ຈົນກວ່າຈະມາຈອດໃສ່ຈຸດທີ່ເຮົາເລີ່ມຫວ່າງກີ້ນີ້ເນາະ. ຕອນນີ້ເຮົາຕັດອ້ອມໄດ້ແລ້ວ ແຕ່ຍັງບໍ່ເກີດເປັນເສັ້ນເລືອກເທື່ອເນາະ. ໃຫ້ກົດປຸ່ມ Control ຄ້າງໄວ້ ແລ້ວກໍມາ Double Click ໃສ່ Layer Shape 1 ນີ້ ຄືຕົວນີ້ເນາະ. ມາ Double Click ໃສ່ໃຈກາງນີ້ ແຕ່ຢ່າລືມກົດປຸ່ມ Control ຄ້າງໄວ້ກ່ອນ. ມາສັງເກດເບິ່ງຮູບເນາະ, ມັນຈະມີເສັ້ນລາຍໆແລ່ນອ້ອມແບບນີ້. ຫຼັງຈາກນັ້ນໃຫ້ກົດ Layer 1 ນີ້ເນາະ, ເອົາເມົາສ໌ຈີ້ໃສ່ນີ້ ກົດຄ້າງໄວ້ ແລ້ວກໍລາກເອົາມາຖິ້ມໃສ່ຖັງຂີ້ເຫຍື້ອຢູ່ເບື້ອງລຸ່ມນີ້. ໃຫ້ເກີດມີເສັ້ນເລືອກເນາະ, ເອີ້ນວ່າເສັ້ນ selection ຂຶ້ນມາແບບນີ້ ແລ້ວກໍໄປໃສ່ຄ່າ feather ໃຫ້ມັນນະ ໂດຍການເຂົ້າທີ່ Select Modify ແລ້ວກໍ Feather ໄປຕາມຂັ້ນຕອນນີ້ເນາະ ຫຼືຜູ້ໃດຈະກົດຄີລັດຢູ່ທີ່ແປ້ນພິມ ກໍຄືກົດປຸ່ມ Alt ປຸ່ມ Control ແລ້ວກໍປຸ່ມ D ພ້ອມກັນກໍໄດ້ຄືກັນ. ແລ້ວກໍໃສ່ຄ່າປະມານ 2 ເນາະ, ປ້ອນເລກ 2 ເຂົ້າໄປ. ໃສ່ຄ່າທີ່ຫ້ອງ Feather Radius ນີ້ໃຫ້ເປັນ 2 ແລ້ວກໍກົດໂອເຄໄປ. ຫຼັງຈາກນັ້ນເຮົາກໍໃຊ້ເຄື່ອງມື Hand Tool ຕົວນີ້ເນາະ, Move Tool ນີ້ ເພື່ອຍ້າຍຮູບ ເພື່ອຍ້າຍຮູບເດັກຕົວນີ້ມາໃສ່ນີ້ເນາະ. ຕົວນີ້ເຮົາຈະພັບໄວ້ກ່ອນ. ສັງເກດເບິ່ງວ່າຮູບນີ້ຈະໃຫຍ່ເນາະ, ເຮົາກໍກົດປຸ່ມ Control T ເພື່ອປັບຮູບໃຫ້ນ້ອຍລົງ. ແບບນີ້. ແຕ່ບັນຫາກໍຄື ເວລາເອົາຮູບມາ ຮູບຈະທັບນະ, ຮູບຈະເຕັງນິ້ວໂປ້ຢູ່. ຮູບເດັກນ້ອຍຜູ້ນີ້ຈະບໍ່ເຂົ້າໄປກາງ, ຈະບໍ່ເຂົ້າໄປໃນໂອ່ງມືເນາະ. ແລະ ວິທີແກ້ຢູ່ນີ້ກໍຄືເຮົາຕ້ອງໄດ້ຕັດຮູບນິ້ວໂປ້ນີ້ອອກກ່ອນເນາະ, ເຮົາກໍວາງປະມານນີ້ ແບບນີ້ກໍໄດ້ເນາະ. ຫຼັງຈາກນັ້ນເຮົາສ້າງອີກເລເຢີໜຶ່ງຂຶ້ນມາ. ເຮົາກໍຍ້າຍຮູບເດັກພວກນີ້ອອກກ່ອນ, ຊູມຮູບເຂົ້າມາ. ເຮົາກໍທຳການຕັດຮູບນິ້ວໂປ້ນີ້ເນາະ ໂດຍໃຊ້ເຄື່ອງມືເພັນທູນຄືເກົ່າ. ຕັດປະມານນີ້ກໍໄດ້. ຕັດອ້ອມເອົານິ້ວໂປ້ນີ້ເນາະ ເພາະວ່າເຮົາຕ້ອງການກັອບປີ້ຮູບນີ້. ໄດ້ແລ້ວເນາະ. ກໍເຮັດຄືເກົ່າເນາະ, ກົດປຸ່ມຄອນໂທນຄ້າງໄວ້ ແລ້ວກໍດັບເບິນຄລິກ ເພື່ອສ້າງໃຫ້ມັນເກີດເສັ້ນຊີເລັກຊັນຂຶ້ນມາ. ແບບນີ້. ຢ່າລືມໃສ່ຄ່າຟີເທີເນາະ ປະມານ 2 ໂອເຄໄປ. ຫຼັງຈາກນັ້ນເຮົາກໍກົດປຸ່ມຄອນໂທນ C ນະ ຄອນໂທນ C ແລ້ວກໍຄອນໂທນ V ນະ. ໝາຍຄວາມວ່າເຮົາຈະກັອບປີ້ອີກຮູບນິ້ວໂປ້ໜຶ່ງ ຄືຕົວນີ້ເນາະ. ຕອນນີ້ເຮົາໄດ້ລະ. ບາດນີ້ເຮົາກໍຍ້າຍຮູບເດັກເຂົ້າມານະ, ຍ້າຍຮູບເດັກເຂົ້າມາແບບນີ້ ແລ້ວກໍຄອນໂທນ V ນະ ເດ້ ປັບ ເຫັນບໍ່? ເດ້ ວາງໃຫ້ມັນຕົງຈຸດເກົ່ານະ. ມາສັງເກດເບິ່ງເນາະ, ຕອນນີ້ຮູບເດັກຈະເຂົ້າໄປໃນໂອ່ງມືລະ. ວ່າ ອັນນີ້ກໍເປັນອີກເຕັກນິກໜຶ່ງໃນການແກ້ໄຂຮູບພາບນະ. ສັງເກດ ຮູບເດັກຈະເຂົ້າໄປທາງໃນ, ນິ້ວໂປ້ນີ້ຈະຊີ້ເຂົ້າມາເນາະ. ຕອນນີ້ໄດ້ແລ້ວເນາະ, ເຮົາສາມາດຕັດຮູບພາບລັກສະນະນີ້ໄດ້ເນາະ ໂດຍການໃຊ້ເຄື່ອງມືຊີເລັກຊັນ. ແລ້ວສຸດທ້າຍກໍລວມເລເຢີເນາະ, ເລເຢີທຸກຕົວນີ້ເຮົາກໍລວມໂດຍການກົດປຸ່ມຄອນໂທນ ຊິບ ແລ້ວກໍ E ປັບ ເຫັນບໍ່? ມັນຈະມາເປັນເລເຢີແບັກກຣາວ ເລເຢີດຽວເນາະ. ຫຼັງຈາກນັ້ນເຮົາກໍບັນທຶກຮູບທຳມະດາເນາະ, ໂດຍເຂົ້າໄປທີ່ໄຟລ໌ ເຊບແອສ ແລ້ວກໍເລືອກຈຸດທີ່ເຮົາຈະເກັບມ້ຽນເນາະ. ເຮົາກໍເລືອກຢູ່ຫ້ອງຟໍແມັດ ຫຼືວ່ານາມສະກຸນຂອງຮູບພາບນີ້ໃຫ້ເປັນເຈເປັກ. ຫຼັງຈາກນັ້ນກໍກົດເຊບ ແລ້ວມາຫາໜ້າຕ່າງຂອງເຈເປັກອອບຊັນນີ້ເນາະ. ທຸກຄັ້ງທີ່ວ່າບັນທຶກເນາະ, ຖ້າຫາກປາກົດໜ້າຕ່າງນີ້ຂຶ້ນມາ ໃຫ້ເລື່ອນປຸ່ມນີ້ໄປໃຫ້ສຸດ. ໝາຍຄວາມວ່າເຮົາຈະເລືອກຮູບໃຫ້ເປັນຮູບໃຫຍ່ໆໂລດເນາະ, ເວລາເອົາໄປເປີດ ເອົາໄປໃຊ້ງານຕໍ່ ມັນຈະບໍ່ແຕກ. ສຸດທ້າຍກໍໂອເຄ ໂອເຄ ໂອເຄ ແລ້ວເຮົາກໍ ຮູບທີ່ເຮົາຕັດໄປຫວ່າງກີ້ນີ້ເນາະ ມັນກໍຈະມາປາກົດຕົວທີ່ ເດ້ເນາະ. ຕອນນີ້ເຮົາສາມາດຕັດໄດ້ແລ້ວເນາະ. ອັນນີ້ແມ່ນວິທີນຳໃຊ້ເຄື່ອງມືເພັນທູນ. ສາມາດເອົາວິທີນີ້ໄປໃຊ້ໃນຮູບແບບອື່ນໆໄດ້ເນາະ ທີ່ມີລັກສະນະໃກ້ຄຽງ. ຂໍຂອບໃຈທີ່ຕິດຕາມຊົມວິດີໂອຂອງຂ້າພະເຈົ້າ.